ກຳລັງມາຮອດບ້ານນ້ອຍ ພີ່ນ້ອງເອີຍ ມາເລາະລັດແນວຢູ່ແນວກິນ ບາງເທື່ອເພິ່ນໄດ້ແລ່ນ ຜູ້ໄປຫາແລ່ນກໍບໍ່ໄດ້ໄປຊະມື້ນີ້ ພີ່ນ້ອງເອີຍ ເຂົ້າໄປຫຼິ້ນນຳເພິ່ນ ແຕ່ເກົ່າກໍບ້ານນີ້ແຫຼະໄດ້ແລ່ນ ສັດປ່າຫາຢູ່ຫາກິນ ບໍ່ມີໃຜໄດ້ຫຍັງເນາະມື້ນີ້ເນາະ ເພິ່ນບໍ່ໄດ້ໄປວ່າຊັ້ນ ເປັນໝູ່ບ້ານນ້ອຍທີ່ໃກ້ດົງແດ່ ເຂົາເຈົ້າຫາຢູ່ຫາກິນ ມັກໄປຫາຂົ້ວເຕົ່າຂົ້ວແລ່ນ ທາງເສັ້ນເຂົ້າດົງເຮົາກໍໄດ້ ເຂົ້າໄປຫານາຍພານກ່ອນພີ່ນ້ອງເອີຍ ເພິ່ນມີໝາໝານຂົ້ວແລ່ນ ມື້ໜ້າຊິໄປນຳເພິ່ນຢູ່. ເປັນຫຍັງລະລົດຄືໂສ້ຕົກ? ໂສ້ລົດຕົກ. ໂອ້ ເປັນຮ້ານຄ້າປະຈຳໝູ່ບ້ານ ຮ້ານຄ້າ ພໍໄດ້ຂາຍນຳໝູ່ບ້ານໜ້ອຍໆແຫຼະພີ່ນ້ອງເອີຍນີ້. ເປັນໃດຄືບໍ່ໄດ້ໄປ? ຝົນຕົກ ແຕ່ກາຍຝົນຕົກນີ້ບໍ່ໄດ້ໄປຈັກເທື່ອບໍ່? ແລ້ວກໍຍັງຄາພະຍາວອນນີ້ກໍແລ້ວ. ເອີ ຄາວຽກ ຍັງຄາວຽກເນາະ. ໂອ້ ໂດຍ ໝາຍັງບໍ່ ໝາໝານນະ? ວ່າຍັງຕົວດຽວຫັ້ນແຫຼະ ກໍໄດ້ຢູ່ດອກ. ແຕ່ເກົ່າໝານຂະໜາດແຕ່ລະປີ ປີນີ້ຍັງບໍ່ທັນໄດ້ພໍໂຕບໍ່? ບໍ່ທັນໄປ ບໍ່ທັນໄປ. ມັນກໍຕົກ. ໂອ້ ໂອ້ ຊິມາສູ່ໄດ້ຈັກມື້ ຊິໄປນຳ ໄປຫາກິນເຂົ້າປ່າເຂົ້າດົງ. ອັນນັ້ນຕົວກ່ອນ. ປີກາຍໜຶ່ງວ່າໄດ້ຫຼາຍເລີຍເນາະ. ໂອ້ ໄດ້ 10 ກວ່າໂຕ 10 ກວ່າໂຕ ແຕ່ຂາຍຕົວລະ 300,000 400,000 ຄັນບໍ່ຕາຍບໍ່ໄດ້ກິນນະ. ບ່າວເລີນເດ້ ບໍ່ມີບໍ່ໝາໝານ? ຕາຍໝົດແລ້ວ ບໍ່ມີຈັກໂຕ. ໂອ້ ເປັນຈັ່ງໃດລູກ ໄປໄດ້ຢູ່ຕິ ຍ່າງໄປມາໄດ້ຢູ່ບໍ່? ຮະ ເອີ ເປັນອີ່ຫຍັງຂາແຂງ? ໂອ້ຍ ໝາແລ່ນຕຳ ກູຊິໄປຈັກບາດ. ໂອ້ ບໍ່ແມ່ນຊິຊຶມໆແດ່ບໍ່ຈັກ ຊຶມແດ່. ໂອ້ ຍ່າງແລ້ວໝາແລ່ນຕຳ. ເອີ ຕຳຢູ່ຫັ້ນແຫຼະ. ໄຂ້ບໍ່? ເຈັບ ເຈັບບໍ່? ໄຂ້ແລ້ວ. ຍ່າງໄດ້ແລ້ວນະ ຊິຍ່າງໄດ້ ແລ້ວເນາະ. ບໍ່ຍ່າງ ໄດ້ ມັນເຂົ້າມັນບໍ່ໄດ້ ເຂົ້າບໍ່ໄດ້. ໂອ້ ໝາແລ່ນຕຳເລີຍ. ລົ້ມບໍ່ເຈົ້າກໍໄດ້? ລົ້ມແລ້ວເວີຍ ລົ້ມຕຶງເລີຍເນາະ. ຕົວນີ້ຫົນທາງຊິໄປເຂົ້າສາລາ ໝາຫຍອກກັນມາ. ເອີ ເຈັບຍ້ອນໝາເນາະ. ບໍ່ ມັນຮອດມື ຮອດຍານ ຮອດຄາວ ຮອດມື້ມັນເນາະ ມື້ຊິເຈັບ. ບໍ່ແມ່ນຂີ່ລົດຂີ່ລາງ ຈຳຍ່າງ ຈຳໝາຕຳ ໝາຕຳ. ເອີ ເຂົາເອົາລົງແລ້ວ ມາເອົາກາເຟ ມາເອົາກາເຟ ມື້ຊິໄປໃສ່ບາດນັ້ນ. ເອີ ກາເຟໃຫ້ຍາປູ. ເອີ ໝາໄລ່ກັນ ຢ່າຄົບກັນເດີເນາະ. ເອີ ມັນແລ່ນໄປເດີ ແລ່ນປັດໆໆ ຕົວນ້ອຍສອງຕົວມັນແລ່ນໄກແລ້ວ ຕົວໃຫຍ່ມັນແລ່ນນຳຫຼັງ ມັນໄປຕຳໂລດ. ໂອ້ ຢູ່ຫັ້ນນັ້ນ. ເອີ ໂອ້ ສຳຄັນໝາຕົວນັ້ນກໍໄດ້ເນາະ. ໂອ້ຍ ຄິດວ່າຄັນມັນແນວວ່າເຂົາຂາຍນີ້ ເຂົາກິນເລີຍເນາະ ຄຳຂອງຄວາມວ່າ ເນາະ. ໄປໄດ້ຈັກມື້ລະ? ເອີ ແລ່ນລະໄປແລ້ວເວີຍ. ຊິໄປນຳໃດ໋. ເອີ ກໍ ໄປນຳເພິ່ນ ພໍໄດ້ຢາກໄປກິນເຂົ້າໂຄກເຂົ້າປ່າ. ເອີ ຂຶ້ນຕົ້ນໄມ້ເປັນຢູ່ບໍ່? ໄດ້ຢູ່ດອກ ຫາກຕົ້ນບໍ່ໃຫຍ່ແຫຼະ ຕົ້ນໃຫຍ່ກໍຍອມຄືກັນ. ຖ້າເຈົ້າຢູ່ທັບ. ເອີ ໄປຢູ່. ຕົ້ນນ້ອຍກໍຂຶ້ນໄດ້ຢູ່ດອກ. ໂອ້ ປືນແມ່ນ ຢ່າໄປວ່າ ບໍ່ມີປືນເດ້ ມີແຕ່ ມີແຕ່ນັ້ນແຫຼະ ຂ້ອງເອົາໂລດແຫຼະເນາະ. ຂ້ອງເອົາໂລດແຫຼະ ຂ້ອງເອົາໂລດແຫຼະ ແຕ່ເກົ່າມີແຕ່ຂ້ອງເອົາໂລດແຫຼະ. ຂ້ອງເອົາໂລດ ມັນຄື ໝາເຫົ່າແງກໆໆ. ຕາຍແລ້ວ ຕາຍແລ້ວ ຄືວ່າບໍ່ມາຫາກັນ. ນັ່ງໄປນຳ ຈະໄປກ່ອນເນາະ ຈັກເທື່ອສອງເທື່ອເນາະ ຈັ່ງຊິໄປນຳ ຊິມາຈອບເບິ່ງດອກວ່າໝານຫຼືບໍ່. ເອີ ຍັງຫຼາຍຢູ່ ເຂົາວ່າແລ່ນນີ້ ຫຼາຍແລ້ວເວີຍ ຫຼາຍໆໆ ຄັນມີໝາໝານເດ້ ໝາຕົວດຽວແຫຼະ ຢ່າມັນ ມັນໄດ້ຢູ່ດອກ ໝາຕົວດຽວກໍ ແຕ່ກະຕ່າຍໃນບ້ານເຮົາວ່າເບິດນີ້ຍັງຫຼາຍຢູ່. ມັນຫຼາຍ ຄຸກນາພໍ່ໃຫຍ່ດຽວນີ້ ຂ້ອຍໄປນີ້ກໍຍັງສາມສີ່ໂຕເຂົ້າໄດ້ອະ. ບໍ່ເບິດ. ວ່າເຈົ້ານັ້ນ ຕາຍບາງກວາງ ເຈົ້ານັ້ນເປັນທະຫານອີ່ຫຍັງເກາະ? ທະຫານລາບອາກາດ ທະຫານລາບອາກາດ. ໂອ້ ຢູ່ໂຕນຍົນເລີຍ. ວ້າຍ ຈັກກະພັດ ໄດ້ໂຕນແລ້ວບໍ່ຍົນ? ວ້າຍ ຄັນບໍ່ເຖິງເຂົາວ່າແດດຈົນແຮງ ກົມເຄື່ອນທີ່ 45 ໂອ້ ກົມທານດາບອາກາດ. ຕອນນັ້ນອາຍຸຈັກປີ? ກູຈາກພໍ່ກູ 17 ປີ. ຕອນນັ້ນ 17 ປີໄປເປັນທະຫານເລີຍ? ເອີ ໄປເລີຍ ບໍ່ໄດ້ວ່າໃກ້ພໍ່ເລີຍ. ໂອ້ ຈະໄດ້ມາລົບເອົາໃນຊ່ວງ ຈະໄດ້ເມືອຢູ່ນາງແຂ. ເອີ ທະຫານລາບອາກາດ. ໂອ້ຍ ໂຕນ ໂຕນຍົນເລີຍ. ໂອ້ຍ ບໍ່ໄດ້ສົນກັບໃຜ. ບັ້ນຮົບໃດແດ່ໄດ້ໄປຕໍ່ສູ້ນຳເຂົາໄດ້? ສົງຄາມໂລກນີ້ ບໍ່ ບັ້ນ ບໍ່ ມັນໜັກອີ່ຫຼີນີ້. ເອີ ດົງຫີນຜາດານ. ໂອ້ ໄດ້ໄປຮົບນຳເຂົາເຈົ້າບໍ່ ຢູ່ບັ້ນ ຢູ່ຜາດານ? ບ່ອນມັນໜັກອີ່ຫຼີ ອັນດົງນ້ຳທາ. ຢູ່ໃສແດ່ບ່ອນເຈົ້າໄດ້ໄປ? ດົງນ້ຳທາ. ດົງນ້ຳທາບໍ່? ນ້ຳບາກ. ນ້ຳບາກ ບັ້ນຮົບນ້ຳບາກກໍໄດ້ຕໍ່ສູ້ນຳເຂົາ. ແຂວງອັນ ແຂວງຫຼວງພະບາງ. ໂອ້ ບ້ານເມຍບັກເລີນນີ້ ບັກອັນນີ້ ເມຍບັກເລີນນະ ຢູ່ບ້ານ ໂອ້ ພູນາງອຍ. ບໍ່ ຮູ້ຈັກບໍ່? ປືນນີ້ ປືນໃຫຍ່ບໍ່ ຫຼືວ່າປືນນ້ອຍຍິງກັນ ຫຼືຍົນບໍ່? ໂອ້ ຖິ້ມລະເບີດ. ໂອ້ຍ ບໍ່ເວົ້າດອກ. ໂອ້ຍ ບີ 52 ມາແຕ່ພຸ້ນ ອາເມລິກາສັ່ງ ກ່ອນຊິສັ່ງກະຂັ້ນເທິງໃຫ້ພວກນີ້ໜີກ່ອນ. ໂອ້ ເປັນກັນ. ໂອ້ ເວົ້າແລ້ວຊຸມເຈົ້າ ເຈົ້ານັ້ນເປັນທະຫານທາງອາເມລິກາບໍ່? ວ້າຍ ບໍ່ ເຂົາເອົາກູໄປຂ້າຍັງດີ ກູຫັ້ນ. ເອີ ອາເມລິກາເລີຍ. ໄດ້ໄປສຳມະນາໃນບັດນີ້ເນາະ. ວ້າຍ ໄປເສຍໝວກ. ໂອ້ ພໍ່ມຶງບໍ່ໄດ້ໄປ. ເອີ ຖືວ່າ ບັກໄຊເດ້ ມັນຫຼົບໜີນີ້ ມັນໄປລູກມຶງບັກໄຊ. ເຂົາມາເອົາ. ເອີ ບັກໄຊ ທະຫານນັ້ນ ບັກໄຊບໍ່? ອາເມລິກາ. ວ້າຍ ບັດແລ້ວເຂົາມາແລ້ວ ເຂົາເຈົ້າໄປສຳມະນາເນາະ. ວ້າຍ ໂອ້ຍ ຂອງເຂົາຂອງແຂງໄດ້ເດ້ບາດ. ເອີ ໄປກໍບໍ່ໄດ້ດອກຜູ້ເອີຍ. ໄປສຳມະນາຢູ່ໃສບາດນີ້? ເສຍໝວກ. ເອີ ໄປ ເພິ່ນກໍອົບຮົມຈິດໃຈແລ້ວເນາະ. ໂອ້ຍ ເຂົາບໍ່ໄດ້ເຕະຕ້ອງເຮົາຈັກທີ. ເຂົາບໍ່ໄດ້ຕີໄດ້ຂ້າຕິ? ໂອ້ຍ ມີແຕ່ໃຊ້ການເມືອງເວົ້າ. ໂອ້ຍ ອົບຮົມ ເວົ້າໃຫ້ເຈົ້າ ບັກອູ ບັນນາທັງ. ໂອ້ ເປັນນາຍບັງຄັບ. ໂອ້ ໂລກແດງຕີມືຂອງມັນ. ເອີ ເພິ່ນກໍເວົ້າເລີຍເນາະ. ໂອ້ຍ ເຂົາເວົ້າ ຈົນເຊື່ອເຊື່ອມຊຶມເຂົາເຈົ້າແລ້ວ ບາດນີ້ປີ້ນປຶບເລີຍເນາະ. ເອີ ເຂົ້າມາແລ້ວບໍ່ໃໝ່ບາດນີ້. ໂອ້ ເບິ່ງ ກູຊິເວົ້າໃຫ້ຟັງ ອັນແມ່ຍິງຄືອັນເມຍບັກເລີນນະເປັນພະນັກງານເດ້ ຢູ່ໃນຊຽງຂວາງນະເປັນພະນັກງານ. ເຂົານອນຢູ່ນີ້ ເຈົ້າຊິເດມືຫາເຂົາໄມ່ໄດ້. ບໍ່ໄດ້ເລີຍແມ່ນບໍ່? ໂອ້ຍ ຜູ້ຄົນລະບຽບ. ໂອ້ ລະບຽບ. ຄັນເຂົາເວົ້າມັນໜັກກວ່າເຈົ້າ. ຫຼັງຈາກໄປສຳມະນາແລ້ວ ລະບອບໃໝ່ມາປັບ ເຂົ້າມາເປັນຫຍັງອີກບາດນີ້ຢູ່ທາງເຮົາ? ກູກໍໂຕນໜີແລ້ວ ກູກໍໄດ້. ເຂົ້າມາຄືວ່າມາເປັນທະຫານທາງເຮົາອີກບໍ່ເຈົ້າ? ກູກໍໂຕນໜີ ອັນພໍ່ໃຫຍ່ກອງກັບພໍ່ໃຫຍ່ເລີມເອົາກູໄວ້. ຄືວ່າຈະເປັນທະຫານອີກຢູ່? ເປັນຢູ່ຂອງຫຼອນປ້ອງກັນ. ເອີ ເປັນຢູ່ນາງແຂກອງບັນຊາການແລ້ວ. ເອີ ກັບມາແລ້ວມາເປັນທະຫານຂອງຫຼອນຢູ່ບ້ານເຮົາອີກ. ກູປ່ຽນ ປີ້ນປຶບໂລດແມ່ນບໍ່? ປ່ຽນໂຕກູ. ໂອ້ ຄົນບໍ່ແມ່ນພໍ່ດາມຜູ້ ຄັນບໍ່ປີ້ນນັ້ນຕາຍ ເສັດແມ່ນບໍ່? ຕ້ອງມາ ຕາຍ. ເຂົ້າມາລະບອບນີ້ກໍມາເປັນທະຫານທາງເຮົາອີກເນາະ. ແມ່ຊ່ວງລະໄຫ້ເລີຍ ລາວກໍໄດ້ເວີຍ ລາວກໍໄດ້. ຈັກປີແລ້ວພໍ່ໃຫຍ່ ອາຍຸເຈົ້າປີດຽວນີ້? ໂອ້ຍ 80 ປາຍແລ້ວ. 80 ປາຍ. 70. ໂອ້ ຫຼັກແປດອີກດອກ. ຄັນຊູໄດ້ສ່ຳກູຍັງດີພຸ້ນ. ໂອ້ຍ ສາທຸພໍ່ໃຫຍ່ ຄັນໄດ້ສ່ຳເຈົ້າກໍໄດ້ ຍັງແຂງແຮງຢູ່ ລາວກໍໄດ້ເປັນ ມີແຕ່ຂາມາຕຳຊື່ໆເນາະ. ເບິ່ງຈັ່ງໜຶ່ງພໍ່ໃຫຍ່ນີ້ນະ ຈະຄືພໍ່ເຖົ້າພາຍ ພໍ່ຕູ້ພາຍທີ່ເຂົາເຈົ້າຖ່າຍລົງຄລິບເນາະ ອັນດຽວກັນ ເຈົ້າຄືເດ້. ໃຫ້ຜູ້ສາວມາຫາກູເດ້. ເອີ ພໍ່ຕູ້ພາຍລາວໄດ້ເມຍນ້ອຍ. ເຂົາໃຈເຢັນໜ້ອຍ. ເຂົາຜູ້ເວົ້າ ໃຫ້ເຂົາ ພໍ່ຕູ້ພາຍລາວໄດ້ເມຍນ້ອຍ. ບັກຜູ້ ຮະ ຜູ້ສາວມາຫາກູເລື້ອຍໆເດ້. ໂອ້ ແສນໜຶ່ງເຂົາຈະມານອນນຳກູ. ໂອ້ຍ ນອນນຳບໍ່ໄດ້ດອກ. ວ່າກູຈັກບາຍ ນອນນຳເຂົາບໍ່ໄດ້ດອກເຈົ້າຮະ. ໂອ້ຍ ແຕ່ກ່ອນມຶງຮູ້ຈັກປະຫວັດກູ ແຕ່ກ່ອນນັ້ນແມ່ນຢູ່ ດຽວນີ້ຢ້ານບໍ່ໄດ້ດອກ ຢ້ານບໍ່ໄດ້ຄືພໍ່ຕູ້ພາຍ ພໍ່ຕູ້ພາຍນີ້ ໂອ້ ອັນດຽວກັນໂລດ ໜ້າຕາກັບເຈົ້າ. ໂອ້ຍ ພໍ່ຕູ້ພາຍດັງໆຢູ່ໃນທາງໂລກໂຊຊຽວ. ລູກເຂີຍກູມາ ລູກຊາຍກູມາ ຂໍເງິນກູຈະໄປຫຼິ້ນ. ລາວເວົ້າຄັກໄດ໋ ເພິ່ນນັ້ນກໍໄດ້. ບາດນີ້ເຈົ້າຈັກປີຊັ້ນພໍ່ຫຼັນເຈົ້າ? ໂອ້ຍ ຄົນລຸ້ນນ້ອງຄົນລະທີບເດ້ນີ້. ບໍ່ຢ່າງກໍ 60 ປາຍ. ບ້າ ເອີ 67 68 ໄດ້ແລ້ວ. ໂອ້ ປານນັ້ນບໍ່ເຈົ້າກໍໄດ້. ເອີ ມັນບໍ່ໄປໃສບັກອັນນີ້ ແນມເບິ່ງໜ້າຕາຄືຍັງວ່າຍັງໜຸ່ມຢູ່. ໂອ້ຍ ມັກແຕ່ອີແກ້ວຜູ້ດຽວ ຜູ້ອື່ນມັນບໍ່. ເພິ່ນກັບຕະກີ້ເຮັດຫຍັງວະ ກູນີ້ ເພິ່ນເປັນນາຍກູ ນາຍສິບ. ໂອ້ ເພິ່ນເປັນນາຍສິບຕະກີ້. ໂອ້ຍ ຕົວບັກຄອນຕາຍກັບບາບຕົວນັ້ນ ວ່າມາຍຸ້ມນີ້ກັບມາຍຸ້ມນີ້ ເອົາໂສ້ງເອົາເສື້ອມັນ. ເອີ ແລ້ວໄປຍິງບວມເບິດອີກ ວ່າມັນໃຫຍ່ ມັນຫຼົບມາ. ເອີ ບັກຄອນພັດຍ່າງ ເອີ ບັກຕັນນ້ອຍຍິງ ເພິ່ນເປັນອັນນີ້ ໂຕດຽວເຂວບັກຄອນ. ໂອ້ ອັນ ເຮົາບໍ່ໄປທີ່ບາດນີ້ ເອີ ເຮົາ ຍາມຈະບໍ່ຍາມ ຊິຍາມຍັງໄປຍິງປືນໃສ່ບັດນັ້ນໃຫຍ່ ແລ້ວໄປຖືກເຂົາບໍ່? ບັດລົງມາ ຕະຄອນນະ ເຂົາລັດທາງຫຼັງ ຕະຄອນນັ້ນຍິງຖືກເຂົາ ບໍ່ນັ້ນນະຍິງ. ບັດລົບມາເຂົາກໍລັດຫົນທາງ. ມັນຍາມ ມັນຍາມ. ຄືວ່າລາວຍາມແລ້ວລາວຍິງເຂົາບໍ່ທຳອິດ? ຍາມກໍຍິງຢູ່. ເຂົາອັນຂອງດອນນີ້ແຫຼະ ເຂົາກໍໄປ ເຂົາຍິງເຂົາກໍຕາຍ ບາດນີ້ເຂົາມາແກ້ຄືນ. ບໍ່ ໂອ້ ຜູ້ສາວກູມາແລ້ວ. ຄືເວົ້າຫຍັງ? ຜູ້ນີ້ຖືກໜ້າຜາກຄືເກົ່າ. ໂອ້ຍ ເພິ່ນຍາມຢູ່ພຸ້ນຊະ. ກ່ອນເລີຍ ບໍ່ຄ່ອຍນະ. ມາກິນເພງ. ໂອ້ ຈາກພໍ່ໄປອາຍຸ 17 ປີໄປເປັນທະຫານ. ລັກໄປບໍ່? ລັກໄປບໍ່? ບໍ່ໄດ້ລັກແລ້ວ ພໍ່ຕອນນີ້ກໍເຂົ້າຢູ່ທີ່ໝ່ອງຫຍັງນີ້ແຫຼະ. ບາດນີ້ກູຄົນຂີ້ດື້ນະ ກໍສົ່ງ 25 ຄົນ ເຂົ້າໄປຕາມແວ່ເຮັດລະດັບມະຫາ. ໂອ້ ຖືກຍິງກັນຕະຫຼອດ. ໂອ້ຍ. ຫາກບໍ່ໄດ້ຖືກບາດເຈັບຈັກເທື່ອບໍ່? ບໍ່ໄດ້ເຈັບ. ມີຂອງບໍ່ຈັກ? ໂອ້ຍ ໃຊ້ ໃຊ້ເຄື່ອງຂອງນະ ເບິ່ງໜ່ອຍຕິ. ໄປລຽກໄປຖາມດູ. ວ່າຂອງເຈົ້າ ນຳກູນີ້ແປດຄົນ. ຕ້ອງມີແຫຼະ ຕ້ອງມີ. ບໍ່ມີບໍ່? ມີຫຍັງເຈົ້າຫັ້ນຕິດໂຕ? ຕາຍເບິດ ຍັງເຫຼືອກູຜູ້ດຽວ ຄົນແປດຄົນ ເຫຼືອກູຜູ້ດຽວ. ຖາມກະລຽກ ລູກຍົນບໍ່ຕົກໃສ່? ລູກ 106 ນີ້ກໍຊ່ຳທອງໄປ. ຊ່ຳ ຕັ້ງຕົ້ນກະມີປະຕົກ ທີ່ມັນເກີດມາວາງໃສ່ກົກເຂັງ ຕັ້ງກະລຽກ ລຸງສີກັບ ໂອ້ ໄປນຳກັນບໍ່ ພໍ່ໃຫຍ່ລຽກວ່າລະ? ເອີ ໄປນຳກັນ ດອງແດງໄປນຳກັນ. ໂອ້ ມີບໍ່? ຕ້ອງມີນະ ຕ້ອງມີນະ. ໃຊ້ເຄື່ອງນະ ມາໃຫ້ເບິ່ງຕິພໍ່ໃຫຍ່. ຮະ? ມັນຢູ່ອັນດຽວແນວນີ້ ຈ່ອໃຫ້ເຂົາກໍຈ່ອບໍ່ໄດ້. ອີຫຍັງແຫຼະເຈົ້າຫັ້ນ? ເຫຼັກປຽກ. ຮະ? ເຫຼັກປຽກ. ເຫຼັກປຽກ ຝັງໄວ້ຫົວ. ແມ່ນບໍ່ພໍ່ໃຫຍ່? ເວົ້າອີ່ຫຼີຕິ? ຄືບໍ່ເຫັນຮອຍ ບໍ່ເຫັນຮອຍບ່ອນປາດບ່ອນຫຍັງຊະ? ຊິປາດທີ່ເຂົາເປົ່າເຂົາເລີຍ. ໃນໃສ ຍັງເຫັນຢູ່ບໍ່ພໍ່ໃຫຍ່? ມັນຂະໜົດ. ບໍ່ ມັນໄປທາງໃດ? ໃນໃສ ຄຳເຫັນຢູ່ບໍ່? ບໍ່ ແຕ່ເກົ່າຄືບໍ່ມີເຫັນ. ໂອ້ ຝັງເຫຼັກປຽກໄວ້. ນີ້ເດ້ຜູ້ ມັນ ຮະ? ບາຍລະ ໂອ້ຍ ມຶງບາຍ. ໂອ້ ຂ້ອຍບໍ່ຢາກບາຍຕິ ຂ້ອຍຢ້ານບາບ. ໂອ້ ນີ້ຂະໜົດຢູ່. ຮະ? ບາຍໂລດນີ້. ມັນແມ່ນບໍ່ພໍ່ໃຫຍ່? ບາຍນີ້ ມາບາຍນີ້ ກູບໍ່ໄດ້ຮ້າຍມຶງ. ຢ່າຂ້ອຍບາບເດີຊັ້ນເດີ. ມຶງບໍ່ເຊື່ອກູນີ້ ເດີ. ເອົາ ສາທຸເດີພໍ່ໃຫຍ່ເດີ ຢ່າໃຫ້ບາບເວນເດີ ຊິບາຍເບິ່ງວ່າມັນແມ່ນອີ່ຫຼີບໍ່ ລາວວ່າຝັງເຫຼັກປຽກ. ເອີ ນ້ອຍໆນີ້ບໍ່ພໍ່ໃຫຍ່? ເອີ ແນວນັ້ນແຫຼະ. ໂອ້ຍ ແມ່ນຄວາມລາວອີ່ຫຼີເດ້. ສາມອັນ ບັດນີ້ຄັນເຮົາຊິເປັນຫຍັງມັນຮູ້ຈັກ. ໂອ້ ແມ່ນຄວາມລາວນີ້ ນີ້ ນີ້ ພີ່ນ້ອງນີ້. ຢ່າຂ້ອຍບາບເດີພໍ່ໃຫຍ່. ບໍ່ ກະກູໄປລອດຕອນໂຕນີ້ນີ້ແຫຼະ. ໂອ້ ເຫຼັກປຽກອີ່ຫຼີ. ຍິງກູກໍບໍ່ຖືກ. ຍິງບໍ່ຖືກບໍ່? ກະຖາມຕະຫຼຽກ. ໂອ້ ມັນເປັນພິດສະຫຼີກເນາະ. ໂອ້ຍ ແມ່ນອີ່ຫຼີ ນ້ອຍໆ ສ່ຳເມັດເຂົ້ານີ້ເນາະ. ຫາກບໍ່ໄດ້ເດ້ຜູ້ ຄັນເຂົາຍິງມາແຕ່ພຸ້ນ ຊິໄປບັງທາງນີ້ບໍ່ໄດ້. ເອີ ບັງອັນນີ້ ໄປຢູ່ທາງໜ້າມັນ. ຢູ່ແນວໃດເກາະ? ຢູ່ທາງໜ້າ ຢູ່ທາງໜ້າ ເຂົາຍິງມັນກໍໄປທາງໜ້າໂລດ. ນັ້ນນະ. ຍິງທາງໜ້າບໍ່? ເອີ ຄັນຍິງທາງຫຼັງບໍ່ໄດ້ບໍ່? ໂອ້ຍ ໂອ້ຍ ພະ ນະ ຂ້ອຍຍັງວ່າແລ້ວ ຂ້ອຍຍັງວ່າເຈົ້າຕ້ອງມີ. ຖາມຕາຫຼຽກ ຖາມຕາຫຼຽກ. ໂອ້ ມີອີ່ຫຼີເນາະພໍ່ໃຫຍ່ເນາະ. ດຽວນີ້ກູບໍ່ຖືກກັບຕາຫຼຽກ ໄປຖາມໂລດ. ຂ້ອຍບາຍເບິ່ງນ້ອຍໆໜຶ່ງ ນ້ອຍໆໜຶ່ງ. ໂອ້ຍ ຊ່ຳແມ່ນ ຊ່ຳ ໂອ້ຍ ບໍ່ຊ່ຳເມັດເຂົ້າສານຊ່ຳເນາະ ນ້ອຍໆເນາະ. ບາຍເບິ່ງພໍຮູ້ຈັກ. ມັນອອກມາແລ້ວ ມັນອອກໃນຕາ ອອກມາເປັນ ອອກມາແລ້ວ. ບັດເວລາຝົນຊິຕົກ ແດດຊິອອກ ບໍ່ໄດ້ຮູ້ສຶກແນວໃດບໍ່? ຢ້ານວ່າ ບາດຊິມີອັນກໍລະນີ ມີກໍລະນີຊິຖືກຕີນີ້ ຕີເສືອ ມັນຕີງໂລດ ຕີງຍືດໆໂລດແມ່ນບໍ່? ເອີຍ ມັນຮັກສາ ແລະແມ່ນແຫຼະແມ່ນບໍ່? ມີແຫຼະ ມີແນວແຫຼະ. ເຂົາຊິມາຕີຄ້າຍກໍຮູ້ຈັກໂລດ ຕ້ອງເຕືອນໝູ່ໂລດວ່າ ລະວັງພວກເຮົາໂລດ. ໂອ້ ຜູ້ລາງຄົນເຈົ້ານາຍ ເຫັນກູອັນເຂົາຍິງໃສ່ກູຢູ່ລ່ອງແຈ້ງ ກູບໍ່ໄດ້ຕາຍ ຍັງຜູ້ດຽວ ກູດິນກູຖົມໝົດ. ເອີ ໃຫ້ວ່າບໍ່ເຊື່ອໄປຕາມຕາຫຼຽກດຽວນີ້ກໍໄດ້ ແມ່ນບໍ່ໄດ້ຊິຄຸຍ ບໍ່ໃຫ້ວ່າໂລດ. ເອີ ຄົນແປດຄົນເຫຼືອກູຜູ້ດຽວ. ບັດພໍ່ໃຫຍ່ລຽບເດ້ ຢູ່ໃນໃສຊັ້ນ ຈັ່ງບໍ່ໄດ້ຖືກລາວ? ຢູ່ນຳກັນກັບເຈົ້າບໍ່? ຢູ່ຕ່າງຫາກ ເພິ່ນຢູ່ພຸ້ນແຫຼະ. ເອີ ແຕ່ວ່າຈຸ້ມແປດຄົນນັ້ນ ຕົບປືນຕົກໃສ່ນັ້ນ ເຈົ້າແນ່ຜູ້ໜຶ່ງຢູ່ໃນຫັ້ນນະ. ເປັນໄພ້ ໂອ້ ນັ່ງຫຼິ້ນຢູ່ຫັ້ນນະ ເປັນໄພ້ ແປດຄົນນັ້ນ ເກັ່ງເດ້ ບໍ່ໄດ້ຍາມອີກ ຈ້າງເຂົາອີກ ປືນລະຕົກໃສ່ ຕາຍເບິດ 106 ເຫຼືອຜູ້ດຽວ ເຫຼືອກູຜູ້ດຽວ. 106 ມັນລູກຍົນ ລູກຍົນ ລູກຈະຫຼວດບໍ່ ຫຼືປືນອີ່ຫຍັງ? ບໍ່ ລູກປືນ 106. ໂອ້ ມັນໃຫຍ່ຊ່ຳບໍ່ ເບ 40? ມັນຊິເວົ້າອີ່ຫຍັງ ຄົນໄທຜູ້ນີ້. ໂອ້ ຍິງແຕ່ລ່ອງແຈ້ງມາ ເອີ ຍິງແຕ່ຊຳທອງມາລ່ອງແຈ້ງ. ປ້າ ເພາະວ່າປາກັນວັງນ້ຳ ເຂົາກໍຍິງມາລະບົບ ບຶ້ມ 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 ລະເວີຍ ກະວິດເທີກພຸ້ນ ຊິມັນຂາມັນເຄື່ອນ ມັນຫຼຸດລົງມາ ຍ້ອນຖືປາຍເຄັ່ງ ກ້ອນກົບ ລຸງສີ ພະເຈົ້າພໍ່ ໂອ້ຍ ໄຫ້ມາ ຕາຍແລ້ວຄົນກູ ກູນຸ່ງເສື້ອລາຍ ເສື້ອລາຍ ດິນຖົມກູ ໂອ້ ກູມາປັດມຶງ ໃນໃສກໍບໍ່ເຫັນບ່ອນບາດ ວ່າໂຕເອງຕາຍພຸ້ນແຫຼະເນາະ ກໍມາລຳເດີ ໂອ້ ລຳຄົນບ້ານບາກ ລຳຈັນທອງທິບ ໂອ້ ແນ່ນອນໝໍນີ້ຫັ້ນ ບັງໄມ້ບໍ່ໄດ້ ເບຊິເທບໂທດ ຕຳເທີພຸ້ນ ຕົກພຸ້ນ ບໍ່ເປັນຫຍັງອີກ ບໍ່ ເຂົາ ບໍ່ແຕກເນາະ ບໍ່ແຕກ ທັງນຸ້ມທັງໃນ ໂອ້ ນຸ້ມ ດຽວນີ້ເທີຢູ່ທ່າແຂກ ຢູ່ບ້ານໂນນສະຫວ່າງບໍ ໂອ້ ຢູ່ໃສກໍຕອນຖືກອັນລູກ 106 ຕົກໃສ່ນັ້ນ ຢູ່ໃສຕອນນັ້ນ? ລ່ອງແຈ້ງ ລ່ອງແຈ້ງເລີຍ ບ່ອນໜັກໆ ແລະບ່ອນເຂົາໂຈມຕີໜັກໆເນາະ ຄົນ 3000 ຄົນຜູ້ໄປ ຍັງເຫຼືອເທົ່າໃດບາດນີ້ ກັບມາ ລົດລົງມາກໍຜູ້ເຈັບຜູ້ໂຊກໍສົ່ງກັນຕາວັງເປົ່າເວີຍ ຕາວັງເປົ່າ ວັນພໍ່ດາບ ບໍລິຫານຂໍເງິນລາວເມືອບິນນັ້ນ ຈອດທາງຫຼັງເຮືອນລາວ ໂອ້ ເວົ້າແລ້ວນີ້ ເຈົ້າເປັນທະຫານວັງເປົ່າຊັ້ນ ວ້າຍ ແມ່ນບໍ່? ຈັກກະພັດອາເມລິກາ ໂອ້ ເຂົາເອົາຜູ້ໄປຂາຍຍັງວ່າບຸນ ຕອນໄລຍະນັ້ນແມ່ນບໍ່? ບາດນີ້ປົດປ່ອຍແລ້ວແນວໃດບາດນີ້ ເພິ່ນ ຊຸມເຈົ້າຈັ່ງໄດ້ມາຖືກສຳມະນາ ເພິ່ນໄປຈັບເອົາໃນໃສ ຕອນໃດ? ເຂົາຊິຈັບອີຫຍັງ? ເອີ້ນ ເພິ່ນເອີ້ນເຂົ້າມາບໍ່ບາດ? ຢູ່ເຊໂນນ ກອງ 101 ເຊບັງຫຽງ ກອງພັນ 135 ມາແລ້ວເຂົາເວົ້າແນວນີ້ ດຽວນີ້ ແຕ່ເຮົານີ້ ທາງນັ້ນກໍ 30 ພັນ ທາງນີ້ກໍ 30 ພັນ ປະສົມກັນ ເຂົາເວົ້າ ດຽວນີ້ປືນໂຕນີ້ມັນບໍ່ດີນີ້ ປືນ M16 ປືນນັ້ນຂອງອາເມລິກາ ເຮົາຕ້ອງເອົາປືນເຊກະເຊອາກາເຮົາມາໃຊ້ ເຂົາວ່າ ໂອ້ ມາແລ້ວກໍສົ່ງເຂົາແລ້ວບາດນີ້ ສົ່ງເຂົາແລ້ວເຂົາກໍໄດ້ຂາຂຶ້ນໄປສຳມະນາຢູ່ອັນບ້ານລາວໂຄກ ໂອ້ ມາໃສ ລາວໂຄກເຮົານີ້ ປາກຊ່ອງນີ້ 3 ເດືອນຢູ່ຫັ້ນ ຕະກີ້ຊຸມເຈົ້າໃຊ້ປືນຫຍັງຕະກີ້? ປືນ M16 M16 ເຂົາເລີຍວ່າແຜນເຂົາເຈົ້າເອົາ M16 ນີ້ບໍ່ທັນສະໄໝ ບໍ່ ມັນຂອງອາເມລິກາ ຂອງສັດຕູ ຂອງສັດຕູບໍ່ໃຊ້ ບໍ່ໃຊ້ ແລະໃຊ້ແບບປືນຫຍັງບາດນີ້? ພວກເຂົາຊິເອົາປືນຫຍັງມາໃຫ້ໃຊ້ບາດນີ້? ອາກາເຊກະເຊ ຊິເອົາອາກາເຊກະເຊມາໃຫ້ໃຊ້ ມັນທັນສະໄໝ ເຈົ້າກໍປ່ຽນວາງອາວຸດແລ້ວແຫຼະ ທີ່ຖ້າເຂົາອ່ອນຫົວເຕີງໄປ ວາງອາວຸດແລ້ວກໍຮຸບໂລດແລ້ວບາດນີ້ເນາະ ເຂົາບໍ່ໄດ້ຂ້າໄດ້ຕີ ໂອ້ ແຜນການອິດສະຫຼະ ວ້າຍ ຮຸບເຈົ້າເລີຍບາດນີ້ ສຳມະນາ ໄປສຳມະນາ ຈັກເດືອນສຳມະນາ? ໂອ້ຍ ໄປຢູ່ທີ່ທຳໝອກ ກິນແຕ່ເຂົ້າເຈົ້າ ໝາກພິກກະເປັດເປໆ ກູໂຕນມາ ກູ ໂອ້ ສຳມະນາ ອົບຮົມຈິດໃຈແລ້ວບາດນີ້ເນາະ ບັກອູນີ້ ຄົນນ້ອງຈາລຳເງິນ ອ້າຍຈາລຳເງິນຢູ່ບ້ານນາທາ ໄປຄວບຄຸມ ຈາຫົດເປັນໄພ ຍິງຖືກຕົວນີ້ກໍບັກຊູນະ ຢູ່ນຳກັນບັກຊູຕົວນີ້ ຄັນຂ້ອຍວ່າກູຕົວະຖາມບັກຊູ ແມ່ນຢູ່ບໍ່? ໂອ້ ໃຄຢູ່ໄດ້ໄປສຳມະນາຄັ້ງແນ່ເນາະ ໄປສຳມະນາຖືວ່າ ເຂົາບໍ່ໄດ້ຮ້າຍ ເຂົາເອີ້ນອ້າຍນ້ອງໃໝ່ ໂອ້ ເຂົາເຈົ້າດີຂະໜາດເນາະ ໂອ້ຍ ເວົ້ານີ້ບໍ່ໄດ້ຂ້າໄດ້ຕີເນາະ ມີແຕ່ເວົ້າສຶກສາອົບຮົມຈິດໃຈ ເຂົາ ໂອ້ ໄປທຳອິດນີ້ ລວມແຖວບາງຄົນກອງພັນ ລວມແຖວ ຍໍມື ອ້າຍເອີຍ ດຽວນີ້ໝາກພ້າວໝາກຍາລາງ ບໍ່ມີແນວຕ້ອນຮັບແລ້ວດຽວນີ້ ເພາະວ່າມັນເປັນແນວໃດ? ຍົນຍານພາຫະນະພວກເຈົ້າຈູດເບິດ ບໍ່ມີຫຍັງ ມີແຕ່ມື 10 ນິ້ວ ເຂົາວ່າ ຕຳອິດເຂົາກໍແຄະເດ້ແມ່ຍິງໃດ ເຫັນແຕ່ເຮົາ ເຂົາຢາກປົບເປັນຂອງອາເມລິກາ ເຂົາວ່າ ເຂົາຢ້ານ ເຂົາຢ້ານ ແລ້ວຢ້ານເຮົາ ໂອ້ຍ ໄປໃສໃຜກໍມີກົດລະບຽບ ມາແລ້ວບັດເຫິງໄປເຫິງມາ ໄປຂາຍໝາກຖົ່ວ ມັດໜຶ່ງໄດ້ເງິນອັນນັ້ນນະ ເງິນປົດປ່ອຍເຂົາ ມັດໜຶ່ງ 2000 ດອນ 2000 ກີບ ບັດເຮົາເທໃສ່ຂອງເງິນຄົນ ເງິນທີ່ເຮົາ ເງິນວຽງ ເງິນຫຼາຍ ປ່ຽນໄດ້ ມີປ່ຽນໄດ້ ຍານາງບົວລີນີ້ ຄັນລາວອັນບໍ່ເປັນແນວນີ້ ລາວຊິເປັນນາຍ ລາວແປງຄົນໄດ້ເບິດ ໂອ້ ຢູ່ຕາສົງນີ້ ຢູ່ຜາບັງ ຂຸດນ້ຳພັດ ຈັກ ຈັກ ໂອ້ ກູໄປເຫັນ ໄປຢູ່ນຳໝົດ ທ່ານສົງທ່ານ ໂອ້ຍ ບັກຫຼາມຶງເດີ ທ່ານ ເດີນທາງ ເອີ້ນພະຍາກໍແລ້ວ ງອກຢູ່ພຸ້ນລາວ. ໂອ້ ໄປສຳມະນາຄືກັນ. ໂອ້ຍ ກໍສົ່ງເບິດແລ້ວນະ ຄົນຄັນ ຢູ່ພະບັງ. ພໍດີບາດນີ້ປ່ຽນລະບອບເນາະ ໄດ້ລະບອບໃໝ່ເຂົ້າມາເນາະ 75 ບັນຊາບາດນີ້ ບາດນີ້ເຈົ້າກໍປຶບເຂົ້າມາທາງພີ້ ເຂົ້າມາເຂົ້າເຮັດວຽກທາງໃນອີກເນາະ ຖືວ່າກໍດີເດ້. ປິ່ນໂຕທັນ ເຫັນປິ່ນໂຕທັນ. ເມຍກູຈະໃຫ້ນ້ອຍໆນຳກູ. ຖືວ່າຄົນສອງລະບອບເດ້ເຈົ້ານີ້ເນາະ. ໂອ້ຍ ເສິກຍີ່ປຸ່ນກໍທັນບໍ່ພໍ່ໃຫຍ່? ບໍ່ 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 ຄົນນັ້ນລຸ້ນພໍ່ລຸ້ນແມ່. ໂອ້ ຍີ່ປຸ່ນກັບຝຣັ່ງ. ຄ່ຳແລ້ວຊິໄດ້ກັບກ່ອນພໍ່ໃຫຍ່ເດີ. ຂອບອົກຂອບໃຈ ມາຫຼິ້ນນຳພໍ່ໃຫຍ່ພີ່ນ້ອງເອີຍ ວ່າມາເລາະເບິ່ງແນວຢູ່ແນວກິນບ້ານນ້ອຍ ຢ້ານວ່າເຂົາເຈົ້າໄດ້ສັດປ່າ ເລີຍໄດ້ມາລົມນັ່ງຫຼິ້ນນຳພໍ່ໃຫຍ່ ພໍ່ຕູ້ສິນ ພີ່ນ້ອງ. ເພິ່ນເປັນທະຫານເກົ່າສະໄໝແຕ່ກີ້ ຄົນສອງລະບອບ ຈົນໄດ້ໄປສຳມະນາຂ້າງໃນໄດ໋ ເພິ່ນກໍໄດ້. ເອົ້າ ສຳລັບຄລິບນີ້ກໍຝາກສ່ຳນີ້ກ່ອນພີ່ນ້ອງເອີຍ.